ເຕັມເລີຍນະ. ໂອ້ ທັກທາຍສະບາຍດີພໍ່ແມ່ພີ່ນ້ອງນະ. ມື້ນີ້ກໍຂຶ້ນມາໄຮ່ຄືເກົ່າເນາະທຸກຄົນ. ພາບັກຫານອີດຸກດິກມາແກ້ມືໃໝ່ ເພາະວ່າມື້ນັ້ນເຮົາຍິງໄປບໍ່ໄດ້ນະທຸກຄົນ. ມື້ນີ້ຊິພາບັກຫານໄປນຳ ເນຍ ແກ້ມື ຂໍແກ້ມືອີກເທື່ອໜຶ່ງເນາະ. ດຽວຊິໄປນຳອີເຫັນຕົວນັ້ນ ແຖວນັ້ນແຫຼະ ບໍລິເວນນັ້ນແຫຼະ ໄປເຍືອງມື້ແລງ. ແຕ່ວ່າເຮົາຊິຫຼົກຫຍ້ານະ ຕອນເວັນ ກາງເວັນນີ້ ອອກມາໄຮ່ມາຫຼົກຫຍ້າ ແລ້ວກໍຕີເປັນວ່າກາງຄືນໄປເຍືອງເລີຍເນາະທຸກຄົນ. ເອົາ ຊິໄດ້ຫຼືຈັ່ງໃດກໍມີແຕ່ຖ້າລຸ້ນ ຖ້າຕິດຕາມເບິ່ງນຳກັນນະ. ນີ້ ເອົາມໍໄຊມາມື້ນີ້ ແຕ່ວ່າອີດຸກດິກບັກຫານໃສ່ເກຍແລ່ນເນາະທຸກຄົນ ເພາະເຮົາບໍ່ໄດ້ເອົາລົດໄຖມາ. ອັນດັບແລກຂອງບັກຫານ ພໍມາຮອດໄຮ່ ນອນກ່ອນເລີຍເນາະ. ຕອນນັ້ນກໍນອນ ໄດ້ຍິນເຮົາເວົ້າແລ້ວກໍລຸກ. ເອົາ ນອນ ເອົາ ມື້ແລງອອກສຶກເດ້ ມື້ແລງ ຈະພາພວກໂຕໄປອັນນັ້ນ ຕາມລ່າອັນນັ້ນ ອີເຫັນຕົວນັ້ນເນາະ. ນອນຫຼາຍໆຫານເອີຍ ຖືວ່າໃຫຍ່ຂຶ້ນອຶ່ງໆ ສ່ຳເຂົາໃສ່ປຸຍເລັ່ງ. ເອົາມາປີ້ງນະຫານຕົວນີ້ ນີ້ນະນີ້ ປີ້ງກິນເປັນຫຍັງເວີຍ ມີປະໂຫຍດນະນີ້. ໂອ້ ຝົນມາອີກແລ້ວທຸກຄົນ ເອີ ແຕ່ວ່າບໍ່ແຮງນະ. ຝົນຕົກນີ້ ມື້ແລງມີລຸ້ນເນາະທຸກຄົນ ແນ່ນອນແຫຼະມື້ແລງ ວ່າແນວໜຶ່ງກໍແນວໜຶ່ງນະ. ຈະໄດ້ກໍຖ້າລຸ້ນນຳກັນນະທຸກຄົນ. ນີ້ຝົນມາແຮງເລີຍ ແຕ່ວ່າມາຝົນແຮງອີ່ຫຼີກໍຄືຊິບໍ່ໄດ້ເຍືອງນະຄືນນີ້ ຊິເມືອດຳນາເນາະ. ຖ້າເກີດມັນບໍ່ແຮງປານໃດກໍ ມື້ແລງເຮົາຊິຂຶ້ນໄປເຍືອງນຳມື້ແລງ. ໂອ້ ລົງຫຍ້າມັນກໍບໍ່ເປັນຊິຫຼົກນະທຸກຄົນ ດຽວຝົນມາ ດຽວແດດ ດຽວມາ ຈັກຫຼາຍ. ເອົາ ໂອເຄເນາະ ຊິໄດ້ພາບັກຫານມາເສຍຖ້ຽວແລ້ວນີ້ ຢ້ານບັກຫານກັບອີດຸກດິກມາເສຍຖ້ຽວຢູ່ສຸດນີ້ ຝົນມາ. ໂອ້ຍ ຖືວ່ານ້ຳມັນບໍ່ມີຢູ່ບ້ານ ຫຼືວ່າມັນບໍ່ແຮງນະ ມື້ແລງມີລຸ້ນແນ່ນອນເນາະ ບໍ່ໜຶ່ງກໍສອງນີ້ແຫຼະ ໄດ້ຍິງແນ່ນອນ. ມື້ແລງນີ້ຈຳກັດ ແບບວ່າບາງ ຫຼືວ່າໜູນີ້ ເຮົາຊິບໍ່ຍິງເລີຍ ຊິໃຊ້ຢາງສະຕິກຍິງເອົານະ ໄດ້ກໍເອົາ ບໍ່ໄດ້ກໍຢ່າເນາະ. ເຮົາຍິງງວດກ່ອນໄປວ່າງຫັ້ນນະ ໃສ່ລູກຫວ່ານ ເຮົາວ່າຊິຍິງບາງຫັ້ນນະທຸກຄົນ ຫຼືວ່າໜູຫວາຍ ແລ້ວກະຖ້າເກີດພໍ້ແລ້ວກະຈັ່ງຊິປ່ອນລູກຕັດໃສ່ເນາະ. ບັດທີນີ້ຫັ້ນ ມັນພໍ້ແທ້ໆ ມັນຫຼົງໃສ່ລູກຕັດພີ່ນ້ອງ ຍິງແລ້ວຈະວ່າ ໂອ້ ເສຍດາຍບໍ່ໃສ່ລູກຕັດນະ. ຂຶ້ນໄປຫຼົກຫຍ້າ ມາກໍບໍ່ມີແນວກິນຄືເກົ່ານະທຸກຄົນ. ຈັກຊິເຮັດອີ່ຫຍັງກິນ ນີ້ແຫຼະ ຊິຕຳແຈ່ວກັນເນາະນີ້ ພິກອັນນີ້ນະ ພິກເປັນນະທຸກຄົນ. ອັນນີ້ກໍຄືປາແດກປາເຕົາເຮົານະ ໃສ່ເຂົ້າໄປເລີຍ. ຜັກບົວ ເຮົາມັກກິນຜັກບົວເນາະ ຕຳໃສ່ຜັກບົວນະ ໃສ່ໄປເລີຍ. ພິກ ເອົາສົ້ນມັນອອກກ່ອນເນາະ ໃສ່ເລີຍ. ມື້ນີ້ກັບເຂົ້າມີຕົວນີ້ແຫຼະ ແຈ່ວນີ້ແຫຼະ. ຖ້າບໍ່ໄດ້ໃສ່ຫົວອັນນັ້ນ ໃບຜັກບົວ ບາງທີເຮົາກໍຊິໃສ່ກະທຽມທຸກຄົນ ໃຫ້ມັນຫອມນະ. ໜ້າຕານີ້ນະ ແຈ່ວນີ້ ແຈ່ວພິກເປັນນະທຸກຄົນ ໜຽວໆເລີຍນີ້. ນີ້ນະທຸກຄົນ ເຂົາມີແຕ່ເຍາະແນວກິນແຊບໆເນາະ ສ່ວນເຮົາເຍາະແຈ່ວແຊບໆ ແນວກິນມື້ແລງຈຶ່ງກິນເນາະ. ຕອນນີ້ກິນຫຍັງກໍກິນໄປກ່ອນ. ມາ ມາ ທຸກຄົນ ມື້ນີ້ກິນເຂົ້ານຳກັນນະ. ແນວກິນກະບໍ່ມີຫຍັງຫຼາຍນະມື້ນີ້ ຍອດອັນນີ້ແຫຼະ ນີ້ ຍອດຜັກບວບ ຍອດຜັກບວບນະທຸກຄົນ. ນຫຍັງກໍກິນໄປເນາະ ຢູ່ຜູ້ດຽວບໍ່ໄດ້ສໍ້ກັບໃຜ. ໂອ້ ແຊບດີ. ກິນແຕ່ອາຫານຫຼາຍມັນກໍບໍ່ດີເນາະ ກິນແຈ່ວແດ່ຈັກເທື່ອ. ເອົາຫາ ບັກຫານມັນມີແນວກິນນະ. ຜັກບົວງາມໆເລີຍ ບໍ່ໄດ້ເກັບເອົາຫຼາຍນະ ເພາະວ່າຝົນຕົກ ບໍ່ຢາກເລາະນະ ປຽກເບິດຕົ້ນໂຕ. ຍອດຜັກບົວມັນກໍແຊບຄືກັນນະທຸກຄົນ. ເຮົາຕົ້ມພໍດີແບບມັນສຸກພໍດີສ່ຳໜຶ່ງນະທຸກຄົນ ມັນຈະອອກຫວານໆ. ຈ້ຳແຈ່ວນີ້ສຸດຍອດເນາະ. ຫາເບິ່ງມື້ແລງ ວ່ານາຍກະປູ ວ່ານາຍພານກະປູຊິມານບໍ່ມື້ແລງ ຊິຍ່ຽງມາເລີຍນະ ມານອນຢູ່ໄຮ່ນີ້ແຫຼະ. ບາງທີກໍຊິໄປຈົນແຈ້ງ ຄືພີ່ອ້າຍລາວໄປຫັ້ນແຫຼະ. ລາວຍິ່ງເຫັນ ລາວຍິ່ງມາຊິແຈ້ງນະທຸກຄົນ. ຊ່ວງປະມານຕີ 4 ລາວຍິ່ງ ກິນເຂົ້າດີດອກໄປກ່ອນ ມື້ແລງຈະກິນກະດູກມັນ. ຈັກກະດູກອີ່ຫຍັງແລ້ວທຸກຄົນ ຢ້ານກະດູກງົວແຖວເທິງພຸ້ນແຫຼະ. ກິນແລ້ວມື້ແລງນີ້ ໂປໂຕ ເຮັດດີໆເດີ ຢ່າໃຫ້ເສຍຊື່ເດ້. ໄປບໍ່ໄດ້ກໍບໍ່ເປັນຕາໂຕນີ້ ມາທ່ຽວນີ້ຫັ້ນ ຖ້າບໍ່ໄດ້ຫຍັງນີ້ ຊິໂທຫາຫວຽດໃຫ້ມາເອົາເລີຍ. ແລກຖ້ວຍແລກບ່ວງດີກວ່າເດ້ນີ້. ຊ່ວງຝົນຕົກໃໝ່ໆນະທຸກຄົນ ນາຍພານອັນນັ້ນ ນີ້ເພິ່ນຍິງເອົານະ ເພິ່ນຍິງເອົາ ເຫັນໃນກົກບົກໂຕນີ້ນະທຸກຄົນ. ນີ້ ມັນມີກົກໄຮແດ່ເນາະ ຄືຊິແບບວ່າມັນມາກິນໝາກໄຮໂຕນີ້ແຫຼະ. ຊ່ວງຝົນຕົກໃໝ່ ຊ່ວງເຂົາຈັບອຶ່ງກັນຫຼາຍໆ ເຮົາບໍ່ໄດ້ອອກມາເນາະ ເຮົາເມືອບ້ານ. ພໍດີເຂົາມາທາງນີ້ເນາະ ເຂົາມາທາງໂຕນີ້ ແບບວ່າຊິຂຶ້ນໄປຈັບອຶ່ງຢູ່ພູຫັ້ນແຫຼະ ແຕ່ວ່າເຍືອງຂຶ້ນໄປກໍພໍ້ເຫັນມັນນັ່ງຢູ່ຫັ້ນເນາະທຸກຄົນ. ເຂົາກໍເລີຍຂຶ້ນໄປຍິງເອົາ ກໍໄດ້ນະ. ແຖວນີ້ກໍມີນະ ເຫັນ ແມ່ນວ່າບໍ່ມີນະ ແຕ່ວ່າມັນລັກເນາະ. ຄິດເບິ່ງຕອນເຊົ້າກໍຮອກ ມັນຮ້ອງແຖວນີ້ ແຕ່ເຮົາບໍ່ມີປັນຍາເອົາມັນ. ຖືວ່າຜູ້ດຸໆແດ່ ຫຼືວ່າຫຍັງກະໄປນັ່ງ ຫຼືວ່າໄປດັກກະຊິໄດ້ຢູ່ເດ້. ເຮົາບໍ່ໄດ້ໄປນະທຸກຄົນ ນີ້ ເພາະວ່າແຖວໄຮ່ເຮົາມັນກໍເປັນຜັກພູນະທຸກຄົນ. ຫວ່າງຫັ້ນສັດປ່າຫຼາຍແຖວນີ້ ແຕ່ດຽວນີ້ມັນເປັນໄຮ່ຄົນເບິດແຫຼະ ມັນໜີຂຶ້ນໄປຢູ່ເທິງພຸ້ນ. ມີແຕ່ເດືອນ 10 ພຸ້ນແຫຼະມັນລົງມາເນາະ ຊ່ວງຄົນບໍ່ໄດ້ຂຶ້ນພູ ມັນກໍຊິລົງມາເຮັດມັນພວກທີ່ເຂົາປູກແຖວນີ້ແຫຼະ. ກິນເຂົ້າຈີ່ກ່ອນເນາະ ມື້ແລງຈຶ່ງກິນອາຫານດີ. ແຕ່ຫຍັງແຫຼະອາຫານດີເນາະ ຈະໄດ້ກະຖ້າລຸ້ນນຳກັນທຸກຄົນ. ໂອເຄ. ກໍແຊບເຕີບຢູ່ເດ້. ມາໄຮ່ໄປບໍ່ມີແນວກິນຈັກເທື່ອ ເອົາເປັນແຕ່ຍອດຜັກບວບກັບຜັກບຸ້ງຢູ່ໃນໄຮ່. ມາພໍ້ອັນນັ້ນ ນາຍພານອັນນີ້ ມັນມາແຕ່ເອົາຕໍນະທຸກຄົນ ມາຜ່ານໃນໄຮ່. ແມ່ມັນຕາຍເບິດແລ້ວບັດນີ້. ໂອ້ ຫຼາຍເດີ ເຕັມເນາະ. ໂອ້ ຈັກຖາດນີ້ ສີ່ຫ້າ ປ້າ ໃຫຍ່ເລີຍເນາະ. ໂອ້ ເຕັມເລີຍນະ. ໂອ້ ນີ້ແຫຼະ ຊິໄປກັບທີມງານມື້ນີ້ແຫຼະ ໄປເຍືອງເນາະ. ຫາກໍມາແຕ່ບ້ານ ແລ້ວກໍໄປຈູດເອົາຕໍ່ເລີຍນີ້. ກຳລັງເດີນທາງຂຶ້ນພູນະທຸກຄົນ. ໄປສາມຄົນມື້ນີ້.